ປີ້ງ ດຽວເຄ່ຍໄປໃຫ້ເຂົາ ຈົບເລີຍ. ຍັງ ຈົບແລ້ວເຫລອ? ເອົາຂອງເຄ່ຍ ຈົດຊື່ໂຄ້ດເລີຍ. ແຕ່ວ່າກ່ອນມາເລື່ອງນັ້ນ ໂດຍ. ເຮົາຕ້ອງໄດ້ແອັດເບິ່ງແລ້ວວ່າມັນ ຍັງບໍ່ໄດ້ເທື່ອບໍ່? ອັນນີ້ໄດ້ແລ້ວ. ດຽວຂ້ອຍຊິເວົ້າໃໝ່. ໂດຍ ເພາະ ເອີ ສະບາຍດີ. ເກມຕໍ່ໄປນີ້ແມ່ນອັນນ່າ ຜົນລາຍງານອອກມາເປັນທາງການແລ້ວເນາະ. U11 ນີ້ບໍ່ມີບັນຫາແລ້ວ ເຮົາທີໜຶ່ງລະ. ຖ້າວ່າເຮົາແພ້ເກມນີ້ ເຮົາກໍຍັງໄດ້ທີໜຶ່ງຢູ່ ແຕ່ຄືຊິບໍ່ແພ້ ບໍ່ເສຍ. ເຮົາຕ້ອງເອົາຊະນະໃຫ້ມັນໄດ້ເກມນີ້ ບໍ່ໃຫ້ມີປະຫວັດເສຍເລີຍ. ໂອເຄ ແຕ່ວ່າສຳຄັນແມ່ນເກມນ້ອງເດີ ເກມ U9 ຕິດຕາມ U9 ເພາະວ່າອັນນີ້ເຮົາໄດ້ອັນດັບໜຶ່ງລະ. U9 ຊິງເປັນອັນດັບໜຶ່ງ. U9 ນີ້ຈະຊິງອັນດັບໜຶ່ງ ຄັນເຮົາແພ້ນີ້ເຮົາເປັນອັນດັບສອງໂລດ. ດັ່ງນັ້ນເຮົາຕ້ອງການອັນດັບໜຶ່ງ ເພື່ອຈະໄປແຂ່ງເອົາ ເຕະກັບອັນນຳເບີ 4 ສາຍ B. ຄັນເຮົາໄດ້ທີສອງ ເຮົາກໍຕົກມາເປັນເຕະກັບເບີທີສາມ. ດັ່ງນັ້ນນີ້ ສຳຄັນແລ້ວແມ່ນອັນດັບໜຶ່ງ ມື້ນີ້ຕ້ອງໃຫ້ມັນໄດ້. ດັ່ງນັ້ນນະ ເກມນີ້ນີ້ ເຮົາກໍຊິບໍ່ປະໝາດ ແບບໃດເຮົາກໍຕ້ອງເອົາຊະນະໃຫ້ມັນໄດ້. ແຕ່ວ່າເຖິງຈະແພ້ຈະສະເໝີ ເຮົາກໍໄດ້ທີໜຶ່ງໃນສາຍແລ້ວ ຂອງຮອບແປດທີມນີ້ນະ. ດັ່ງນັ້ນເຮົາຊິໄປເຈີກັບສາຍ B ອັນດັບສີ່ ທີມເຮົາໂຕນີ້ນີ້ ສະບາຍໃຈໄວ້ໂລດ ພໍ່ແມ່ພີ່ນ້ອງ. ແຕ່ວ່າເປັນຫ່ວງອັນດຽວກໍຄືທີມ U9 ໂອເຄ. ດັ່ງນັ້ນກໍຝາກຊົມຝາກເຊຍທັງສອງອັນນັ້ນແຫຼະ. ອັນໃດຊິຄັກກໍເອົາແຕ່ພໍ່ແມ່ເບິ່ງເອົາ ລຸ້ນໆ ສືບທອດນີ້ແຫຼະເດີ. ເອົາ ຝາກເທົ່ານີ້ແຫຼະ ເຊຍ. ໂດຍ ຂອບໃຈຫຼາຍເພາະ. ເຂົາມາຫຼິ້ນລີກຫານີ້. ໂຄ້ຊມີຫຍັງຝາກບໍ່? ຕ້ອງໄດ້ເວົ້າເດ້ ບໍ່ເວົ້າແດ່. ແມ່ນ. ໂອ້ ສະບາຍດີ 262 ທ່ານເນາະ. ເຮົາກໍຕ້ອງໄດ້ແຍກກັນວ່າຊັ້ນເດເນາະ ເພາະວ່າເຮົາແຂ່ງເວລາດຽວກັນເນາະ. ແຕ່ທີ່ສຳຄັນແມ່ນ U9 ປີເນາະ ເພາະວ່າ U9 ປີນີ້ເຈີອັນດັບສອງເນາະ. ແຕ້ມເຮົາກັບແຕ້ມເຂົາແມ່ນສ່ຳກັນເນາະ ແຕ່ວ່າລູກໄດ້ເຮົາດີກ່ອນເນາະ. ນັດນີ້ແມ່ນນັດຊີ້ຊະຕາລະຫວ່າງ U9 ເນາະ ບໍ່ແມ່ນ U11. ຄື U11 ເຮົານີ້ແມ່ນເຂົ້າຮອບແປດທີມໂດຍອັດຕະໂນມັດແລ້ວ ເພາະວ່າເປັນອັນດັບໜຶ່ງຂອງກຸ່ມເນາະ. ນັດນີ້ກໍບໍ່ມີຜົນຫຍັງເນາະ ແຕ່ເຮົາຕ້ອງຫຼິ້ນຕາມແທັກຕິກ ຫຼິ້ນຕາມຂອງເຮົາເນາະ ເພື່ອບໍ່ໃຫ້ນ້ອງໆປະໝາດ. ເຮົາຕ້ອງເກັບສາມແຕ້ມໃຫ້ໄດ້ເນາະ ເພື່ອເປັນທີໜຶ່ງຂອງກຸ່ມເນາະ. ກໍຂໍຝາກແຟນບານລາວທົ່ວປະເທດ ສົ່ງແຮງໃຈແຮງເຊຍເນາະ. ຄືຂ້າພະເຈົ້າເວົ້າວ່າ ແຮງໃຈແຮງເຊຍຂອງພວກທ່ານເນາະ ເປັນໝາກເພິ່ນອັນແຮງກ້າທີ່ຊິໃຫ້ນ້ອງໆນັ້ນສູ້ ເພື່ອແຟນບານ ເພື່ອປະເທດລາວເນາະ. ຕາມທີ່ຂ້າພະເຈົ້າໄດ້ໄປເບິ່ງຢູ່ທີ່ຄອມເມັນເນາະ ເພາະວ່າແຕ່ຕອນນີ້ ແຕ່ທີ່ຜ່ານໆມາເລີຍເນາະ ຄອມເມັນທີ່ມີແຟນບານປະຊາຊົນ ວ່າຢູ່ໃນ ແລະ ຕ່າງປະເທດ ເພິ່ນຢາກໃຫ້ເຮົາເຮັດ QR code ເນາະ ລົງເຟສບຸກກັບເລກບັນຊີ ເພາະວ່າເພິ່ນວ່າເພິ່ນຢາກຊ່ອຍເຫຼືອຊ່ອຍຫຍັງເນາະ. ເພາະວ່າທີ່ຜ່ານມາເຮົາກະບໍ່ໄດ້ເປີດຮັບເປີດຫຍັງເນາະ ເຫັນເພິ່ນຮຽກຮ້ອງມາ ຂ້າພະເຈົ້າກໍດີໃຈເນາະ ທີ່ເພິ່ນເຫັນຄວາມສຳຄັນ ທີ່ເພິ່ນຢາກຊຸກຍູ້ນ້ອງໆເນາະ ໃຫ້ນ້ອງໄປເຖິງເປົ້າໝາຍ ຄືເປົ້າໝາຍໃນອະນາຄົດເຮົາກໍຄື ທີມຊາດໃນອະນາຄົດເນາະ ໃນປີ 2029 ເນາະ ນ້ອງໆເຮົາກໍ ທີມຊາດເຮົາກໍອາດຈະອາຍຸຄົບ 17 ປີເນາະ. ເປົ້າໝາຍເພິ່ນຄືຢາກສ້າງນ້ອງໆນີ້ໄປໃຫ້ມັນເຖິງຝັນ ໄປຮອດທີມຊາດເນາະ. ຂ້າພະເຈົ້າກໍຮູ້ສຶກຂອບໃຈແຟນບານລາວທົ່ວປະເທດທີ່ເຫັນໃຈນ້ອງໆ ຢາກຊ່ວຍເຫຼືອນ້ອງໆເນາະ. ຄືພວກທ່ານກໍເປັນສຽງກະບອກໜຶ່ງເນາະ ເພາະວ່າເຫັນເພິ່ນຄອມເມັນມາຫຼາຍຄອມເມັນ ເພິ່ນບອກວ່າຢາກໃຫ້ເຮົານີ້ເອົາ QR code ລົງເພຈເຮົາ ເພື່ອຫຼາຍຄົນເນາະ ບໍ່ວ່າຈະເປັນຢູ່ໃນຕ່າງປະເທດ ຢູ່ໃນປະເທດ ແລະ ຕ່າງປະເທດເນາະ ເພິ່ນຢາກຊ່ວຍເຫຼືອເນາະ ກະດີເນາະ. ທາງປະທານເພິ່ນກະເຫັນດີໃຫ້ເຮົານີ້ເອົາ QR code ລົງເນາະ ຄືເງິນທຸກກີບທຸກບາດຂອງພວກທ່ານເນາະ ຊ່ວຍເຫຼືອ ວ່າຈະເປັນ 1000 2000 3000 4000 ກໍແລ້ວແຕ່ ລ້ວນແຕ່ເປັນນ້ຳໃຈຂອງທ່ານ ພວກເຮົາກໍຮັບເບິດ ບໍ່ວ່າຫຍັງ ເພາະວ່າເງິນຂອງພວກທ່ານມັນເປັນສິ່ງໜຶ່ງທີ່ຈະຕໍ່ຍອດໃຫ້ກັບນ້ອງໆ ໃຫ້ໄປເຖິງຝັນໃນອະນາຄົດເນາະ. ຂ້າພະເຈົ້າກໍຮູ້ສຶກດີໃຈແທນນ້ອງໆ ທີ່ແຟນບານລາວນີ້ທົ່ວປະເທດນີ້ເຫັນຄວາມສຳຄັນທີ່ຢາກຊ່ອຍເຫຼືອ ເປັນນ້ຳເລັກນ້ຳໃຈຂອງທ່ານເນາະ ກໍຖືວ່າສຸດຍອດເນາະ. ສ້າງນຳກັນເນາະ ຄືຂ້າພະເຈົ້າເວົ້າແຫຼະ ເຮົາສ້າງແຕ່ເຮົາບໍ່ໄດ້ເນາະ ເຮົາກໍຕ້ອງມີແຟນບານຊ່ອຍຜູ້ເລັກນ້ອຍ ແລ້ວແຕ່ຄົນເນາະ. ເພາະວ່າອັນນີ້ເຮົາກໍບໍ່ໄດ້ໄປຮຽກຮ້ອງໄປຂໍ ແຕ່ແຟນບານເພິ່ນຮຽກຮ້ອງມາ ຢາກຊ່ອຍນ້ອງໆເນາະ ວ່າຜູ້ລະ 10 ຜູ້ລະ 20 ອັນນີ້ກະທາງທີມງານເຮົາກັບອາລົມປະທານ ປະທານເພິ່ນກະເຫັນດີນຳທີ່ຈະໃຫ້ແຟນບານມີສ່ວນຮ່ວມນຳໃນການຕໍ່ຍອດ ການໃຫ້ນ້ອງໆນີ້ໄປເຖິງຝັນໃນອະນາຄົດເນາະ. ຄືເຮົາເວົ້າແຫຼະເນາະ ສະໂມສອນເຮົານີ້ຕັ້ງເປົ້າຢາກໃຫ້ນັກກິລານີ້ໄປເຖິງຝັນ ໄປຮອດທີມຊາດ ເພາະວ່າທີ່ຜ່ານມາປະທານສະໂມສອນກໍຍອມຈົກເງິນຕົວເອງເນາະ ພານ້ອງໆໄປເກັບກ່ຽວປະສົບການຫຼາຍໆປະເທດທີ່ຜ່ານມາເນາະ ກໍເປັນສິ່ງໜຶ່ງເລີຍແຫຼະ ເປັນຜົນດີ ເປັນຜົນດີໃນອະນາຄົດເນາະ. ຄືຂ້າພະເຈົ້າເວົ້າແຫຼະວ່າ ເດັກນ້ອຍເຮົານີ້ເປັນອະນາຄົດຂອງຊາດ ໂດຍສະເພາະ 13 ປີນີ້ເນາະ 13 ປີນີ້ເລີ່ມລະ ອີກ 2 ປີນີ້ກໍສາມາດໄປຄັດທີມຊາດເນາະ ອີກບໍ່ດົນເນາະ. ສະນັ້ນແລ້ວ ຂ້າພະເຈົ້າກໍຂໍຝາກແຟນບານລາວທົ່ວປະເທດເນາະ ສົ່ງແຮງໃຈແຮງເຊຍໃຫ້ນ້ອງໆ WAG ນາຄາເນາະ ຊ່ອຍກັນເນາະ ຊ່ອຍກັນເນາະ ບໍ່ວ່າຈະເປັນແຮງໃຈແຮງເຊຍ ສົ່ງໃຫ້ກຳລັງໃຈນະ ກໍເປັນສິ່ງທີ່ສຳຄັນເນາະ ເພາະກຳລັງໃຈພວກທ່ານນະ ເປັນສິ່ງທີ່ສຳຄັນ ຈະເຮັດໃຫ້ປະທານສະໂມສອນນັ້ນໄດ້ເຮັດຕໍ່ ແລະ ຕໍ່. ມຶງດູ ມຶງດູ ແຄປໄປດູ. ໂອເຄ ໄດ້ລະ ຫົວລະເປັນໄປເນາະ. ຄືຂ້າພະເຈົ້າເວົ້າວ່າ ພວກເຮົາບໍ່ໄດ້ຮຽກຮ້ອງ ບໍ່ໄດ້ຢາກຮຽກຮ້ອງໃຫ້ຜູ້ຄົນມາຊ່ອຍເນາະ ເພາະວ່າອັນນີ້ເປັນແຮງ ເປັນສຽງສ່ວນຫຼາຍຂອງປະຊາຊົນ ເພາະວ່າຢູ່ໃນປະເທດລາວ ແລະ ຢູ່ຕ່າງປະເທດເນາະ ເພິ່ນເຫັນຄວາມສຳຄັນ ເພິ່ນຢາກຊ່ວຍເຫຼືອນ້ອງໆເນາະ. ຂ້າພະເຈົ້າກໍຂອບໃຈບຸກຄົນເຫຼົ່ານັ້ນເນາະ ເປັນຈຳນວນຫຼາຍເຕີບເນາະ ທີ່ຂ້າພະເຈົ້າໄປເຫັນເນາະ ວ່າແຕ່ໃນລາຍການນີ້ເນາະ ຫຼາຍໆລາຍການທີ່ຜ່ານ ເປັນລາຍການທຣາບໍ ລາຍການຢູ່ໄອເບີກຄັບບໍ ຫຼາຍໆລາຍການທີ່ຂ້າພະເຈົ້າເຫັນເພິ່ນຢາກຊ່ວຍເຫຼືອນ້ຳໃຈເນາະ ແຕ່ເຮົາກໍຍັງບໍ່ເຮັດເທື່ອ. ແຕ່ເທື່ອນີ້ເພິ່ນກໍເຫັນດີເນາະ ທີ່ຈະເຮັດຕາມຄຳຮຽກຮ້ອງຂອງແຟນບານລາວທົ່ວປະເທດເນາະ ແຟນບານບໍ່ວ່າຈະຢູ່ໃນປະເທດລາວ ແລະ ຢູ່ຕ່າງປະເທດເນາະ. ຂ້າພະເຈົ້າກໍຂອບໃຈພວກທ່ານຫຼາຍໆເນາະ ທີ່ເຫັນຄວາມສຳຄັນເນາະ. ນີ້ກໍເປັນບັນຍາກາດຢູ່ ອາກາດຕອນນີ້ແມ່ນຢູ່ປັກກິ່ງເນາະ ເບຈິງນີ້ແມ່ນ ໂອ້ ອາກາດຕອນນີ້ໜາວເນາະ ອາກາດໜາວ. ອາກາດຢູ່ນີ້ແມ່ນ 19 ອົງສາ ຖືວ່າໜາວພໍສົມຄວນເນາະ ຢູ່ນີ້ເນາະ. ນ້ອງໆ ຕອນນີ້ກໍອົບອຸ່ນຮ່າງກາຍເນາະ. ນີ້ກໍແມ່ນພາບທີມຮາງໂຈເນາະ ຄືຂ້າພະເຈົ້າເວົ້າ ຮາງໂຈເປັນທີມເຕັງໜຶ່ງຂອງລາຍການນີ້ເນາະ. ຕອນເຮົາແຂ່ງຂັນ ເຮົາເປັນຄູ່ຕໍ່ສູ້ກັນເນາະ ຫຼັງຈາກແຂ່ງຂັນແລ້ວ ເຮົາກໍເປັນມິດຕະພາບຕໍ່ກັນເນາະ. ກໍມີໝູ່ຂອງເບວເກດເນາະ ຢູ່ໃນນີ້ ຢູ່ໃນຮາງໂຈນີ້ ເພາະວ່າເບວເກດນີ້ເຄີຍມາເຕະຊ່ອຍໄຊນິດຟຸດບອລບອຍເນາະ ຂອງປະເທດຈີນທີ່ໄປແຂ່ງຢູ່ສະເປນ ຫວ່າງເດືອນແລ້ວນີ້ເນາະ. ໝູ່ເບວເກດຢູ່ນີ້ກໍປະມານສີ່ຫ້າຄົນ ເຂົາກໍທັກທາຍກັນ ຖືວ່າເປັນຮັກແພງກັນເນາະ. ໃນເດີ່ນເຮົາຄືຄູ່ຕໍ່ສູ້ ແຕ່ນອກເດີ່ນເຮົາຄືມິດຕະພາບທີ່ດີຕໍ່ກັນເນາະ. ນີ້ແຫຼະຄືເປັນບານເຕະເນາະ ຄຳວ່າມິດຕະພາບນີ້ສຳຄັນທີ່ສຸດເນາະ. ຫາກວ່າຂ້າພະເຈົ້າເວົ້າຜິດຫຍັງທີ່ບໍ່ຖືກບໍ່ຕ້ອງ ຂໍໂທດຂໍອະໄພນຳເດີ ເພາະວ່າເວົ້າບໍ່ຄ່ອຍເກັ່ງປານໃດ. ໂຄດໃຫຍ່ ໂຄດໃຫຍ່ເວົ້າບໍ່ເກັ່ງ ບໍ່ຄືໂຄດເປີ້ນ ໂຄດເປີ້ນນີ້ລຶ້ງສະໜາມແລ້ວ ໂຄດເປີ້ນນີ້ເນາະ. ອີກບໍ່ພໍເທົ່າໃດເນາະ ໝົດຄູ່ນີ້ນະ ເຮົາຈະທຳການແຂ່ງຂັນເນາະ. ຫຼັງຈາກຈົບຄູ່ນີ້ນີ້ແມ່ນ U11 ເຮົາຈະລົງແຂ່ງຂັນຕໍ່ເນາະ. ຝາກກອງເຊຍເນາະ ທຸກຄົນ ກົດໄລກົດແຊອອກໄປ. ຖ້າເຮົາຊະນະນັດນີ້ກໍຖືວ່າເຮົາກໍລອຍລຳເນາະ ການເຂົ້າຮອບ ແລ້ວກໍເປັນທີໜຶ່ງຂອງກຸ່ມເນາະ. ຊ່ວງນີ້ເຮົາ ໃຜຢາກຄອມເມັນຫຍັງ ເຮົາຄອມເມັນມາເລີຍເນາະ ຊິໄດ້ຕອບອັນນີ້ນະ. ໃຜຢາກຖາມຫຍັງຖາມມາເລີຍເດີ ຢາກເຫັນຜູ້ໃດ ຢາກເຫັນນັກເຕະຄົນໃດເນາະ ສະພາບອາກາດເປັນແນວໃດ ນ້ອງໆກິນອີ່ມຢູ່ອຸ່ນບໍ່ເນາະ. 10 ປາຍນາທີ. ຂອບໃຈ 476 ສະບາຍດີເນາະ. ຂ້າພະເຈົ້າຕ້ອງຂອບໃຈມາຍເວເນາະ. ເນີ້ຍ ຊຸດແຂ່ງທີ່ທ່ານເຫັນນີ້ຄືມາຍເວເປັນຄົນຜະລິດເສື້ອຜ້າຊຸດແຂ່ງໃຫ້ແກ່ນ້ອງໆເນາະ. ຕ້ອງຂອບໃຈມາຍເວ ຂອບໃຈສະໜາມລ້ານຊ້າງສະເຕດຽມເນາະ ທີ່ອຳນວຍຄວາມສະດວກໃຫ້ແກ່ນ້ອງໆ ໃນການຊ້ອມບານເນາະ. ຂອບໃຈການນຳພາກລັດທີ່ເພິ່ນຊ່ວຍເຫຼືອເລື່ອງເອກະສານທີ່ຕ່າງໆເນາະ. ຂອບໃຈປະທານສະໂມສອນ ທ່ານ ວຽງໄຊ ວິລິກຸນເນາະ ທີ່ນຳພານ້ອງໆນັ້ນມາແຂ່ງຂັນຢູ່ທີ່ ສປ ຈີນ. ຕາມທີ່ຂ້າພະເຈົ້າໄດ້ຍິນມາວ່າເນາະ ແຕ່ກ່ອນເຮົາຈະອອກມາເດີນທາງມາປະເທດລາວເນາະ ເຈົ້າຂອງຮ້ານອາຫານທາດດຳເນາະ ທ່ານ ວັນສົມ ວິລິວົງເນາະ ຊຶ່ງເປັນເຈົ້າຂອງຮ້ານອາຫານຢູ່ທາດດຳເນາະ ເພິ່ນກະໃຫ້ຄຳໝັ້ນສັນຍາກັບນ້ອງໆ WAG ວ່າ ຖ້າຫາກວ່ານ້ອງໆ WAG ລຸ້ນອາຍຸ 11 ປີ ສາມາດປ້ອງກັນແຊ້ມໄດ້ເນາະ ເພິ່ນຈະອັດສີດທັນທີເລີຍ 10,000 ໂດລາ ເພິ່ນວ່າເນາະ ກໍຄື 10,000 ໂດລາເນາະ. ຖ້າຫາກວ່ານ້ອງໆປ້ອງກັນແຊ້ມໄດ້ເນາະ ເພິ່ນຈະໃຫ້ທັນທີເລີຍເນາະ 10,000. ຕ້ອງຂອບໃຈເພິ່ນຫຼາຍໆ ທີ່ເພິ່ນໃຈສະປອດເນາະ ທີ່ຊຸກຍູ້ເນາະ ນ້ອງໆ ຕໍ່ຍອດໃຫ້ກັບນ້ອງໆເນາະ. ຕ້ອງຂອບໃຈເພິ່ນ ເພິ່ນວ່າ ບໍ່ພຽງແຕ່ເປັນອັນດັບໜຶ່ງເນາະ ເພິ່ນວ່າ ຖ້າໄດ້ອັນດັບສອງ ເພິ່ນກໍໃຫ້ເຊັ່ນກັນເນາະ ເພິ່ນກໍຈະໃຫ້ຢູ່ 5,000 ໂດລາເນາະ. ໂອ້ ຕ້ອງຂອບໃຈເພິ່ນເນາະ ເຈົ້າຂອງຮ້ານອາຫານທາດດຳ ທີ່ເພິ່ນເຫັນຄວາມສຳຄັນ ແລະ ສະໜັບສະໜູນ ແລະ ຕໍ່ໃຫ້ ແລະ ໃຫ້ນ້ອງໆນັ້ນຕໍ່ຍອດໄປໃຫ້ເຖິງຝັນວ່າຊັ້ນເນາະ. ຕ້ອງຂອບໃຈເພິ່ນຫຼາຍໆ ທີ່ເພິ່ນມີຈິດໃຈທີ່ຢາກຊ່ວຍເຫຼືອນ້ອງໆເນາະ. ນີ້ກໍເປັນບັນຍາກາດເນາະ ບັນຍາກາດນ້ອງໆຂອງເຮົາ ອີກບໍ່ພໍເທົ່າໃດກໍຈະລົງສະໜາມແຂ່ງຂັນແລ້ວ. ຝາກແຟນບານລາວເນາະ ສົ່ງແຮງໃຈແຮງເຊຍໃຫ້ກັບນ້ອງໆ WAG ນາຄາເນາະ. ດຽວເຮົາຈະໄປເວົ້າກັບ ໄປຖາມເລື່ອງນັກກິລາເນາະ. ສຳພາດເປັນຈັ່ງໃດນັດນີ້ ຮູ້ສຶກຈັ່ງໃດ? ມີຄວາມພ້ອມສ່ຳໃດຊິລົງສະໜາມນີ້? ຊື່ຫຍັງ? ຊື່ຫຍັງ? ຕ້ອງຖາມ ຊື່ແທ້ນາມຫຍັງ? ນາມສະກຸນ? ຊື່ຫຼິ້ນ? ຕຳແໜ່ງຫຍັງ? ອັນນີ້ກໍແມ່ນຄິວ 5 ເນາະ ແບັກຂວາເພິ່ນກໍເປັນຜູ້ໜຶ່ງເນາະ ໂຕນ້ອຍແຕ່ໃຈໃຫຍ່ວ່າຊັ້ນເດເນາະ. ໂອ້ ຍັງມີຄົນໜຶ່ງເນາະ ມາສຳພາດ. ສະບາຍດີ ຊື່ຫຍັງ ບອກເພິ່ນໄດ້ໄໝ? ແພ້ ຄືແກ້ວຕາ ແກ້ວຕາ. ນີ້ຕຳແໜ່ງຫຍັງ? ເຊັນເຕີ ເຊັນເຕີ. ພ້ອມແລ້ວວະນັດນີ້ ນັ່ງເບິ່ງແມ່ນບໍ່? ອັນນີ້ກໍເປັນນັກເຕະໜຶ່ງເນາະ ໂຕນ້ອຍແຕ່ວ່າໃຈໃຫຍ່ວ່າຊັ້ນເດ. ເບິ່ງເຊັນເຕີເຮົາເນາະ ຜູ້ທີ່ມັນຈະໄດ້ມາ ເອົາມາ. ສະບາຍດີໄດ້ໄໝແຟນບານ? ສະບາຍດີແຟນບານ. ເວົ້າດີ ໆ. ສະບາຍດີແຟນບານ. ຊື່ຫຍັງ? ຊື່ຕາວັນ. ຊື່ແທ້ຫຍັງ? ຊື່ແທ້ ຊື່ແທ້ເປັນຫຍັງ? ຊື່ແທ້ບໍ່ມີ ຊື່ຕາວັນນີ້ແຫຼະ. ຕາວັນ ນາມສະກຸນເປັນຫຍັງ? ເວົ້າມັນຄົບໄໝ? ຫຼິ້ນຕຳແໜ່ງຫຍັງ? ຕຳແໜ່ງເຊັນເຕີ. ໂອເຄ ເອົາມາແມ່ ແມ່ເປົາ ເຈົ້າເອ້ ຂ້ອຍ ເອົາພາສາບ້ານ ເວົ້າດີໆ. ຊື່ຫຍັງ? ອາເປົາ ວົງວິໄລ. ອາເປົາ. ຫຼິ້ນຕຳແໜ່ງຫຍັງ? ກອງໜ້າ. ຫຼິ້ນກອງໜ້າ. ເປັນຈັ່ງໃດ ຮູ້ສຶກຈັ່ງໃດທີ່ມານີ້ຄັ້ງແລກບໍ່? ມາອອກລາຍການນີ້ຄັ້ງແລກບໍ່? ຄັ້ງແລກ. ດີໃຈບໍ່? ດີໃຈ ເນາະ ຕື່ນເຕັ້ນຫຼາຍເນາະ. ສຳລັບຜູ້ນີ້ອາເປົາເນາະ ຜູ້ໃໝ່ເນາະ. ຝາກກອງເຊຍເວົ້າ ເວົ້າພາສາບ້ານເຈົ້າເລີຍ. ເອົາໂລດ ເອົາເວົ້າ ຝາກແຟນບານສົ່ງແຮງໃຈແຮງເຊຍເຮົາແດ່ເດີ. ເອົາ ຮັກເຊຍ ໂອ້ຍ ຮັກ ໂອລິໂອ. ອັນນີ້ກໍນ້ອງເປົາເນາະ. ມາ ສະບາຍດີ. ສະບາຍດີ. ຊື່ຫຍັງ? ຊື່ທ້າວໂຊກໄຊ ແສງອະລຸນ. ມີຕຳແໜ່ງຫຍັງ? ນາມສະກຸນດຽວກັບຂ້ອຍ. ກອງໜ້າ. ສາຍຍາຄິວບອດ. ຮະ? ບໍ່ໄດ້ແລ້ວບໍ່? ເອົາ ເປັນຫຍັງ? ໄດ້ສອງໜ່ວຍບໍ່ໄດ້ ມັນເພຈດຽວ. ບໍ່ໄດ້ຫວາ? ເຈົ້າກໍຕ້ອງບອກເຂົາເລີຍ ເອື້ອຍຕ້ອງບອກເຂົາ. ໂດຍ ຂໍໂທດຂໍອະໄພນຳເດີເຈົ້າ ພໍດີອັນນ່າ ຕອນນີ້ເຮົາພະຍາຍາມຈະໄລຟ໌ທັງສອງສະໜາມ ແຕ່ວ່າເຮົາຍັງເຂົ້າບໍ່ໄດ້ອີກເຄື່ອງໜຶ່ງເນາະເຈົ້າ. ເຮົາອາດຈະຈຳເປັນຕ້ອງໄດ້ປິດໄລຟ໌ກ່ອນ ເພື່ອທີ່ຈະໄປຖ່າຍເອົານຳນ້ອງໆ U9 ກ່ອນເນາະເຈົ້າ ເພາະວ່ານັດນັ້ນກໍເປັນນັດສຳຄັນເລີຍເນາະ. ຢ່າງລຸ້ນອ້າຍນີ້ແມ່ນເພິ່ນເກັບແຕ້ມມານີ້ ແມ່ນເພິ່ນໄດ້ຜ່ານເຂົ້າຮອບແລ້ວ 100% ເນາະເຈົ້າ. ສະນັ້ນຂໍອະນຸຍາດປິດໄລຟ໌ໄປກ່ອນ ແລ້ວພົບກັນໃໝ່ອີກບາດໜຶ່ງເນາະເຈົ້າ. ຂອບໃຈຫຼາຍໆ.